ເຂົ້າສູ່ຊ່ອງນ້ອຍເທັກຊັສແຊນແນວ ສາວລາວສະຫວັນເນາະ. ມື້ນີ້ນ້ອຍເຮັດຂົ້ວໝີ່ ຊິໄປວັດເນາະ. ມື້ນີ້ຢູ່ວັດເພິ່ນຈະເຮັດບຸນກະຖິນ ບຸນກະຖິນເດີ ຢູ່ວັດລອກວໍ ພີ່ນ້ອງເອີຍ. ອັນນີ້ຈະເປັນນ້ຳຫວານພີ່ນ້ອງ ນ້ຳຫວານໝາກແຕງ ຈາກສວນນ້ອຍນັ້ນແຫຼະ. ອັນນ້ອຍກູ້ເຄືອມັນແຫຼະ ມັນຍັງຢູ່ສວນໜຶ່ງລະ ແລ້ວມັນລະເປັນບັດນີ້ ກໍເລີຍວ່າສຸດທ້າຍແລ້ວແຫຼະ. ຈະແມ່ນແຊບເດ້ ຫອມໆ ຫວານໆ. ໄປ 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 ສວຍແຫຼະ ໄປເບິ່ງຢູ່ວັດເນາະ. ຂໍອັນເຊີນຍັກຂະ ຄັນທະພະ ແລະ ນາກທັງຫຼາຍ ເຊິ່ງສິງສະຖິດຢູ່ໃນນ້ຳ ແລະ ເທິງບົກ ທີ່ຫົກບໍ່ຮ້າງ ທີ່ອັນອ້ອມແນມວັດວາອາຮາມຕົວນີ້ກໍດີ ຂໍຈົ່ງໄດ້ລົງມາຮ່ວມຮັກສາສິນ ແລະ ນາຈາ ເສວະນາ ປູຊາຈາ ປູຊະນີຍານັງ ເອຕະມັງຄະລັງ ອຸດຕະມັງ ປະຕິໂລມະ ເດສະວະ ໂສຈະ ປຸບເພຈະ ກະຕະປຸນຍະຕາ ອັດຕະສະມາປະນິທິຈາ ເອຕະມັງຄະລັງ ອຸດຕະມັງ ບາຫຸສັດຈັນຈະ ສິປັນຍາ ວິນະໂຍຈະ ສຸສິກຂິໂຕ ສຸພາສິຕາຈະ ຍາວາຈາ ເອຕະມັງຄະລັງ ອຸດຕະມັງ ມາຕາປິຕຸ ອຸປາທານະ ປຸດຕະນາລະສະ ສັງຄະໂຫ ອະນາກຸລາຈະ ກັມມັນຕາ ເອຕະມັງຄະລັງ ອຸດຕະມັງ ທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງຄະໂຫ ອະນະວັດສະນິກຳມະນິ ເອຕະມັງຄະລັງ ອຸດຕະມັງ ອາລະຕິ ວິລະຕິ ປາປະ ປັດສະມານາຈະ ສັນຍະໂມ ອະປະມາໂທ ມະໂຕຈະ ສັນຕຸຕິ ນະຄະເລນະ ທຳມະສະວະນັງ ເອຕະມັງຄະລັງ ອຸດຕະມັງ ຂັນຕິຈະ ໂສວະຈະ ສັດຕະສຳມາທານັນຈະ ທັດສະນັງ ກາເລນະ ທຳມະສະກະ ມ່ວນເນາະ ເພງຕົວນີ້ເນາະ ເພງລວມຈຳປານະມ່ວນ. ຊິເວົ້າຫຼາຍ ເມື່ອຄືນນີ້ເດັກນ້ອຍມັນໂພດ ແມ່ນບໍ່? ມີອາຫານການກິນຫຼາຍແທ້ຫຼາຍວ່າ ອອກຊອຍເດີ ໄປ. ຕອນນີ້ກຳລັງເປີດອາຫານ ອັນນີ້ຈະເປັນຂອງຫວານ ເດັກຄົນນ້ອຍເອົາມາ. ຕຽມຖວາຍອາຫານເດີ ຫຼາຍເຈົ້າພາບຖວາຍແລ້ວບໍ່? ອາຈານຕຽມຈັບໂຕະອາຫານເດີເນາະ. ເອົາ ສາທຸ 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 ອະນຸໂມທາມິ. ຕຽມຈັບບາດແລ້ວກໍຍ່າງຕາມຫຼັງເດີ ເພິ່ນຈະຖືເອົາບາດ. ພໍ່ແມ່ເຈົ້າພາບ ຫຼັງຈາກທີ່ພະເຈົ້າພະສົງເພິ່ນພິຈາລະນາ ແລະ ຕັກອາຫານແລ້ວ ກໍເປັນຂອງພໍ່ແມ່ອອກແມ່ຊ່ອຍກັນຮັບປະທານອາຫານແລ້ວ ເຮົາຈຶ່ງຈະມີພິທີແຫ່ພະມະຫາກະຖິນ ຜ້າກະຖິນປະຈຳປີ 2025 ເຊິ່ງເຈົ້າພາບ ເຈົ້າຄະນະສັດທາ ທັງຫຼາຍທັງສິ້ນເບິດທຸກຄົນເນາະ ຜູ້ໃດບໍ່ທັນໄດ້ຜ້າໄຕໃນການບໍລິວານຜ້າກະຖິນ ກໍໄປບູຊາໄດ້ກັບຄະນະກຳມະການເດີ. ເພິ່ນເອົາຂັນມາຢູ່ເດ້ ເພິ່ນເອົາຂັນກິນ. ເພິ່ນກິນແບບອັນບຸບເຟເດ້ ບຸບເຟ. ໃຫ້ຈັບໃຫ້ ໃຫ້ຈັບໃຫ້ ເພິ່ນສັ່ງແບບບຸບເຟເລີຍເນາະ. ຈານນິກາ ຄູບາອາຈານທ່ານນັ້ນ ທ່ານເຖົ້າແມ່ເຖົ້າ ຂໍໃຫ້ເອີ ຈາກນີ້ນຳອາຈານເດີ ເພາະວ່າເຮົາ ຄວນຍາດໂຍມຂອງເຮົາຈະໄດ້ໄປກິນນ້ຳ ຕອນນີ້ໃສ່ບາດໃສ່ພົກແລ້ວ ແລ້ວກະອອກຕົນຍາດໂຍມກະກິນເຂົ້າກິນນ້ຳໄດ້ພີ່ນ້ອງເອີຍ. ບໍ່ໄດ້ຍາກ ບໍ່ໄດ້ມີໂຕະມີຕັ່ງ ເພິ່ນຈະມີ ເພິ່ນເອີ້ນວ່າສາລາໂຮງທຳເນາະ ກິນຢູ່ນີ້ເລີຍ ເພິ່ນບໍ່ມີໂຕະ ເຮົາກໍມານັ່ງກິນຂອງໃຜຂອງມັນຢູ່ນີ້ ກິນແລ້ວກໍໄປແຫ່ກະຖິນແລ້ວບາດນີ້. ສະບາຍ ສະບາຍ. ກຳລັງ ພີ່ນ້ອງ ກຳລັງ ມາເດີ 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 ມາເດີ. ກຳລັງຫ້າງຫາກະກຽມ ກຳລັງຊິເລີ່ມແຫ່ກະຖິນຢູ່ວັດລອກລໍ້ເດີ ເທັກຊັສເດີພີ່ນ້ອງ. ນີ້ ບໍ່ໄດ້ຍິນນະຫັ້ນ. ສະບາຍດີ ສະບາຍດີ. ສະບາຍດີ ບຸນດອກວໍກະຖິນເດີ. Well, all order on the way there, three times, three rounds. So hold on for three rounds. No. ມາບຸນນຳກັນເດີພີ່ນ້ອງ ມາບຸນນຳກັນເດີ ຢູ່ເທັກຊັສເດີ. ກະປະມານນີ້ແຫຼະ. າເບິ່ງເດີ ບັດເຮົາເມືອເດີ ຖ້າເບິ່ງໄປເດີ ວ່າມັນຊິເປັນຈັ່ງໃດ ຢູ່ແຖວບ້ານເຮົາ. ໂອ້ຍ ມ່ວນຢູ່ແລ້ວ. ອັນນີ້ເຮົາເຮັດແບບເປັນພິທີຊື່ໆ. ເບິດເທົ່ານີ້ແຫຼະພີ່ນ້ອງເອີຍ ປະມານນີ້ແຫຼະ ໄປໆ ບາດນີ້ ຖວາຍກະຖິນພີ່ນ້ອງ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນນະທານກັບທັງຜ້າອານິສົງບໍລິວານທັງປວງນີ້ ເປັນຂອງຍາພໍ່ເຖົ້າບົວຈັນ ສານຸບານ ພ້ອມດ້ວຍຄອບຄົວ, ຍາແມ່ຄຳພູ ສີວໍລະວົງ ພ້ອມດ້ວຍຄອບຄົວ, ຍາແມ່ບຸນຍໍ ສີວໍລະວົງ ພ້ອມດ້ວຍຄອບຄົວ, ຍາແມ່ຄຳພູ ດາລາພົງ ພ້ອມດ້ວຍຄອບຄົວ ແລະ ຄະນະກຳມະການວັດລາວສິລິພຸດທາວາດ ພ້ອມດ້ວຍພຸດທະບໍລິສັດທັງຫຼາຍ ປະກອບໄປດ້ວຍສັດທາອຸດສາຫະ ພ້ອມພຽງກັນນ້ອມນຳມາຖວາຍແດ່ພະພິກຂຸສົງຜູ້ ຕອນນີ້ພີ່ນ້ອງ ຕອນນີ້ນາງບໍ່ທັນເມືອ ວ່າຊິຖືກະຕ່າກະເປົາແຫຼະ ເພິ່ນກໍວ່າຊ່ອຍແດ່ວ່າຊັ້ນ ເກັບເງິນໃຫ້ແດ່ວ່າ ເກັບເງິນຊ່ອຍແດ່ວ່າຊັ້ນ ກໍເລີຍຂ້າພະເຈົ້ານີ້ກໍມັກເງິນເນາະ ກໍເລີຍວ່າຢູ່ຊ່ອຍເພິ່ນກ່ອນພີ່ນ້ອງ. ໄອ້ຄົມມະນີ ເຈົ້າຢາກເວົ້າຫຍັງເຈົ້າກໍເວົ້າຕິໃສ່ກ້ອງເດີ ກໍຊິອອກຢູທູບ. ເອົາ ບຸນກະຖິນບ້ານ ນີ້ໆ ບຸນກະຖິນບ້ານເຮົານີ້ເດີ ນີ້ນະ ຢູ່ວັດລາວ ນີ້ ອັນນີ້ບຸນກະຖິນເດີ ເອົາບຸນນຳກັນເດີ. ນີ້ເພິ່ນຜູ້ງາມແທ້ໆ ນີ້ ຍິງລາວ ຊາຍກໍງາມ. ຍິງລາວ ອັນ ຊາວເມືອງ ອັນ ສາວລາວ. ສາວລາວ ອັນ ປະຈຳວັດ ວັດຫຍັງເຮີ້ຍ? ວັດລາວສິລິພຸດທາວາດ ຢູ່ໃນລັດເທັກຊັສ. ນີ້ແຫຼະ ຄຳວັດຄຳວາ ແລະ ຕົ້ນໂພ ຕົ້ນໂພຕົ້ນໄຮນີ້ແຫຼະ ນີ້ຫັ້ນ ສາວຕ່າງແດນ. ສາວຕ່າງແດນ. ນີ້ເຫັນບໍ່ ງາມແທ້ໆ ນີ້ ລະມຸນລະໄມເດີ ຢູ່ບ້ານ ຢູ່ເມກາ ຢູ່ບ້ານເພິ່ນເມືອງເພິ່ນກໍບໍ່ໄດ້ລືມ ບໍ່ໄດ້ລືມຮີດຄອງປະເພນີລາວເຮົາ. ອັນນັ້ນຝາກຕິດຕາມຊ່ອງ ອັນນັ້ນ ຊີວິດ ອັນ ສາວລາວຢູ່ເມືອງນີ້ເນາະ ເດີ ຄົມມະນີ ຄລິກເບິ່ງແດ່ ພີ່ນ້ອງ. ນີ້ ນຸ່ງສິ້ນໄໝບ່ຽງແພນີ້ ເຫັນບໍ່ ງາມແທ້ໆ ພີ່ນ້ອງເອີຍ. ນີ້ ເອົາ ແລ້ວລະຈັ່ງຊິເມືອເກັບເງິນຊ່ອຍເພິ່ນກ່ອນພີ່ນ້ອງ. ມື້ນີ້ມາບຸນກະຖິນກະອີ່ມເອບດ້ວຍບຸນເນາະ ນີ້ແຫຼະບຸນ. ນ້ອຍວ່າຊິເມືອ ແລ້ວກະເພິ່ນວ່າໃຫ້ຊ່ອຍເກັບເງິນເກັບຫຍັງຊ່ອຍ ເພິ່ນກໍເລີຍຊິຊ່ອຍ ແລ້ວກໍຊິໄດ້ລາລົງບ່ອນນີ້ເລີຍເນາະພີ່ນ້ອງເນາະ. ຂອບອົກຂອບໃຈເດີທີ່ເຂົ້າມາຕິດຕາມເບິ່ງແຕ່ຕົ້ນຈົນຈົບເນາະພີ່ນ້ອງ. ບາຍບາຍ.